ສະບາຍດີພີ່ນ້ອງທຸກໆທ່ານ, ຍິນດີຕ້ອນຮັບສູ່ 10 ວັນແຫ່ງການອະທິຖານ, ຊຶ່ງພວກເຮົາຈະເລີ່ມຂຶ້ນໃນວັນນີ້ແລ້ວ. ພີ່ນ້ອງທັງຫຼາຍ, ພວກເຮົາເຊື່ອວ່າການອະທິຖານນັ້ນເປັນບໍ່ເກີດແຫ່ງການຟື້ນຟູຈິດວິນຍານຂອງຄຣິສຕຽນຂອງພວກເຮົາ. ບົດຮຽນບົດແລກທີ່ພວກເຮົາຈະສຶກສານຳກັນໃນວັນນີ້ ຢູ່ໃນຫົວຂໍ້ບົດຮຽນບົດທີ 1 ຈົ່ງເຂົ້າສະໜິດຢູ່ໃນເຮົາ. ຊຶ່ງພະຄຳພີທີ່ພວກເຮົາຈະສຶກສານຳກັນ ຢູ່ໃນພະຄຳພີໂຢຮັນບົດທີ 15 ຂໍ້ທີ 5 ເຮົາເປັນເຄືອອະງຸ່ນ, ພວກເຈົ້າເປັນກິ່ງ, ຜູ້ທີ່ຢູ່ໃນເຮົາ ແລະ ເຮົາຢູ່ໃນຜູ້ນັ້ນ, ຜູ້ນັ້ນແຫຼະຈະເກີດຜົນຫຼາຍ. ເພາະຖ້າແຍກຈາກເຮົາແລ້ວ, ພວກເຈົ້າຈະບໍ່ສາມາດເຮັດສິ່ງໃດໄດ້. ພີ່ນ້ອງທີ່ຮັກແພງທັງຫຼາຍ, ພະຄຳພີກ່າວຢ່າງຈະແຈ້ງແລ້ວວ່າ ພະເຢຊູນັ້ນເປັນເຄືອອະງຸ່ນ, ພວກເຮົານີ້ແຫຼະເປັນກິ່ງ. ຖ້າພວກເຮົານີ້ບໍ່ໄດ້ຕິດສະໜິດຢູ່ກັບເຄືອນັ້ນ, ພວກເຮົາກໍຈະບໍ່ເກີດຜົນ. ຈົ່ງເຂົ້າສະໜິດຢູ່ໃນພະເຈົ້າຢ່າງຕໍ່ເນື່ອງ ເປັນເງື່ອນໄຂສຳຄັນສຳລັບການເກີດຜົນຂອງຊີວິດຈິດວິນຍານຂອງຄຣິສຕຽນຂອງພວກເຮົາ. ບົດເລື່ອງຢູ່ໃນມື້ທີ 1 ນີ້ໄດ້ກ່າວເຖິງສາດສະດາຈານຄົນໜຶ່ງ, ຫຼັງຈາກລາວຮຽນຈົບແລ້ວ, ລາວຖືກຮຽກເອີ້ນໄປປະຈຳຢູ່ແຂວງໜຶ່ງ ຊຶ່ງມີໂບດສອງສາມໂບດ. ລາວໄດ້ໄປຈຳຢູ່ໂບດທີ່ມີສະມາຊິກບໍ່ຫຼາຍ. ໃນຊ່ວງວັນຄຣິສມາດ, ວັນເທດສະການຕ່າງໆ ຈະມີຄົນມາຮ່ວມປະມານ 40 ຄົນ, ແຕ່ໃນວັນທຳມະດາປະມານ 10 ຄົນ ແລະ ໃນວັນທີ່ອາກາດໜາວຫຼາຍຈົນເຖິງລົບ 30 ອົງສາ, ສະມາຊິກມາໂບດພຽງແຕ່ສີ່ຄົນ, ບວກກັບຄອບຄົວຂອງອາຈານຫ້າຄົນ, ເປັນຢູ່ເກົ້າຄົນ. ໃນວັນສະບາໂຕນັ້ນ, ອາຈານຄົນນັ້ນຄິດວ່າລາວຈະບໍ່ເທດສະໜາ, ແຕ່ຜູ້ປົກຄອງໂບດຄົນໜຶ່ງ ຊຶ່ງເປັນຜູ້ທີ່ມີອາຍຸສູງແລ້ວປະມານ 90 ປີແລ້ວ, ລາວໄດ້ກ່າວວ່າ ອາຈານຕ້ອງເທດສະໜາໃນວັນສະບາໂຕນີ້ ເພາະວ່າພວກເຮົາໄດ້ຈ່າຍ 10 ລົດໄປແລ້ວ. ດັ່ງນັ້ນອາຈານຄົນນັ້ນຈຶ່ງເທດສະໜາ, ຊຶ່ງບົດເທດສະໜາຂອງລາວນັ້ນຢູ່ໃນປຶ້ມພະຄຳພີໂຢຮັນບົດທີ 15 ຂໍ້ 4 ຫາຂໍ້ 8. ຢູ່ໃນສີ່ຂໍ້ນີ້ ພີ່ນ້ອງທັງຫຼາຍ, ພະຄຳພີໄດ້ຢ້ຳເຖິງສາມເທື່ອກ່ຽວກັບ ຈົ່ງເຂົ້າສະໜິດຢູ່ໃນເຮົາ. ໃນວັດທະນະທຳຂອງຊາວເຮັບເລີ, ຖ້າວ່າສິ່ງໃດສິ່ງໜຶ່ງທີ່ຂຽນຂຶ້ນມາ ຫຼື ກ່າວຢ້ຳເຖິງສາມເທື່ອຂຶ້ນໄປ, ສະແດງວ່າມີຄວາມສຳຄັນຫຼາຍທີ່ສຸດ. ຫຼັງຈາກແລ້ວນະມັດສະການແລ້ວ, ອາຈານ ແລະ ພັນລະຍາຂັບລົດກັບບ້ານ. ໃນລະຫວ່າງທາງ, ອາຈານຄົນນັ້ນໄດ້ເວົ້າສູ່ພັນລະຍາຂອງລາວວ່າ, ໂອ້ ເຮົາບໍ່ມີຫວັງກັບໂບດຫຼັງນີ້ແລ້ວ. ບໍ່ຮູ້ວ່າໂບດຫຼັງນີ້ຈະຈະເລີນເຕີບໂຕຫຼືບໍ່. ແຕ່ພັນລະຍາຂອງລາວໄດ້ກ່າວວ່າ, ເຈົ້າຈື່ບົດເທດສະໜາຂອງເຈົ້າບໍ່? ເພາະວ່າການອະທິຖານນັ້ນຄືພະລັງ. ດັ່ງນັ້ນຂໍໃຫ້ເຈົ້າເຊື້ອເຊີນບັນດາສະມາຊິກທີ່ຍັງຫຼົງເຫຼືອຢູ່ນີ້ ພາກັນມາອະທິຖານຢູ່ໂບດ. ອາຈານຄົນນັ້ນຍັງລັງເລໃຈວ່າ ສະມາຊິກທີ່ຢູ່ໃນໂບດນັ້ນຈະມາອະທິຖານ ຫຼື ຮ່ວມກັບລາວຫຼືບໍ່. ແຕ່ເຖິງຢ່າງໃດກໍຕາມ, ທຸກໆຕອນເຊົ້າ 6 ໂມງເຄິ່ງ, ສະມາຊິກໄດ້ພາກັນມາອະທິຖານອ້ອນວອນຮ່ວມກັບອາຈານ. ພີ່ນ້ອງຮູ້ບໍ່ວ່າ ຫຼັງຈາກ 3 ເດືອນຜ່ານໄປ, ສະມາຊິກຢູ່ໃນໂບດນັ້ນເພີ່ມຂຶ້ນ 120 ຄົນ. ການອະທິຖານຄືພະລັງ, ພີ່ນ້ອງທັງຫຼາຍ. ການອະທິຖານກໍຄືການຕິດສະໜິດຢູ່ກັບອົງພະຜູ້ເປັນເຈົ້າ. ດັ່ງນັ້ນພີ່ນ້ອງ, ຖ້າພີ່ນ້ອງຢາກເຫັນການອັດສະຈັນເກີດຂຶ້ນຢູ່ໃນຄຣິສຕະຈັກຂອງພວກເຮົາ, ເກີດຂຶ້ນຢູ່ໃນໂບດຂອງພວກເຮົາ, ໃຫ້ພວກເຮົາພາກັນຕິດສະໜິດຢູ່ກັບອົງພະຜູ້ເປັນເຈົ້າ ໂດຍການພາວະນາອະທິຖານ. ດັ່ງນັ້ນຂ້າພະເຈົ້າຂໍເຊີນພີ່ນ້ອງອະທິຖານຮ່ວມກັນ.